ສະບາຍດີທ່ານຜູ້ຊົມເນາະ, ມື້ນີ້ກໍພົບກັບບ່າວຕຸກອີກເຊັ່ນເຄີຍເນາະ. ມື້ນີ້ບ່າວຕຸກກໍໄດ້ມາທຳການສົມມາພໍ່ແມ່ເນາະ, ມື້ນີ້ກໍກົງກັບວັນທີ 19 ເມສາ 2564 ເນາະ. ເຮັດຊ້າດີກວ່າບໍ່ເຮັດເນາະ. ມື້ນີ້ກໍບ່າວຕຸກກໍຈະໄດ້ມາສົມມາພໍ່ແມ່ ເພື່ອວ່າສິ່ງໃດທີ່ວ່າບໍ່ດີ ທີ່ໄດ້ເຄີຍລ່ວງເກີນ ບໍ່ວ່າຄຳເວົ້າ ຫຼືວ່າການກະທຳເນາະ, ບ່າວຕຸກກໍຊິມາຂໍສົມມາ ມາຂໍຂະມາພໍ່ແມ່ມື້ນີ້ກັບນ້ອງນຸ່ງ. ເຊິ່ງວ່ານ້ອງນຸ່ງແຕ່ລະຄົນນີ້ກໍມາຍັງບໍ່ທັນຄົບ ແຕ່ວ່າພວກເຮົາກໍຈະໄດ້ເຮັດກ່ອນເນາະ, ເຮັດກ່ອນເລີຍນະ. ເອົາ ຫຼັງຈາກນັ້ນເຮົາຈະພາທ່ານຜູ້ຊົມໄປເບິ່ງພິທີກັນເລີຍ ທ່ານຜູ້ຊົມ. ພໍ່ແມ່ ມາແນວ ອອກມາແມ່. ສາທຸ ສາທຸ ປີໃໝ່ສົງການເນາະ ພາລູກນີ້ຂໍຂະມາ ຂໍຂະມາກຳ ກາຍະກຳ ວິກາຍະກຳ ມະໂນກຳ ພາດພັ້ງຕໍ່ພໍ່ແມ່ ພາລູກນີ້ຂໍຂະມາ ຂໍຂະມາກຳນັ້ນ ອັນມີເຈດຕະນາກໍດີ ບໍ່ເຈດຕະນາກໍດີ ຕໍ່ໜ້າ ຫຼືວ່າລັບຫຼັງ ຮູ້ກໍດີ ບໍ່ຮູ້ກໍດີ ນີ້ໃຫ້ພໍ່ແມ່ນີ້ອະໂຫສິກຳໂທດນີ້ໃຫ້ລູກ ແລະ ຂໍອວຍໄຊໃຫ້ພໍ່ແມ່ນີ້ມີຄວາມຮົ່ມເຢັນເປັນສຸກ. ຂໍໃຫ້ພໍ່ແມ່ ແລະ ຄອບຄົວລູກຫຼານທັງໝົດນີ້ ຂໍໃຫ້ພໍ່ແມ່ ອ້າຍນ້ອງ ເອື້ອຍອ້າຍ ນ້ອງນຸ່ງລູກຫຼານ ມີຄວາມສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປ ໃຫ້ຢູ່ດີມີແຮງ ຊື້ໄດ້ຂາຍໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືອອກຂໍໃຫ້ໄດ້ແກ້ວມະນີໂຊກ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ ໄດ້ເພິ່ງພາອາໄສຕໍ່ໜ້າໄປເດີພໍ່ແມ່ເດີ. ເດີ ລູກເດີ ໝົດລູກທຸກຄົນນີ້ແຫຼະ ທີ່ໄດ້ມາສຸມັດສຸມາພໍ່ກະ ຂໍໃຫ້ລູກບໍ່ໃຫ້ເປັນບາບເປັນກຳ ແລະ ປີນີ້ຕໍ່ໄປ ບາງເທື່ອກໍລູກເຕົ້າກໍໄດ້ເວົ້າແນວສິ່ງທີ່ມັນບໍ່ຈົບບໍ່ງາມໃສ່ພໍ່ໃສ່ແມ່ເນາະ. ປີນີ້ຕໍ່ໄປກໍພໍ່ແມ່ ທາງພໍ່ທາງແມ່ນີ້ແຫຼະ ກໍຂໍອະໂຫສິກຳໃຫ້ທາງລູກທາງເຕົ້າທັງໝົດນີ້ແລ້ວ ບໍ່ໃຫ້ເປັນບາບເປັນກຳເປັນເວນ. ປີນີ້ຕໍ່ໄປນະ ຂໍໃຫ້ລູກເປັນຜູ້ດີມີແຮງ ຫາຍເຈັບຫາຍໄຂ້ ຫາຍບາບຫາຍກຳຫາຍເວນຫາຍໂລຄາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາຂອງລູກໝົດທຸກຜູ້ທຸກຄົນກ່ອນ. ສາທຸ. ໂຊກໝານ. ອີກອັນໜຶ່ງເນາະ ຄືບໍ່ນັ້ນເນາະ. ໂອ້ ອີກອັນໜຶ່ງເດ້. ໂອ້ ມາຮ້ອງແລ້ວ. ເພິ່ນນັ່ງຕັ້ງໄດ້ພໍ່ ເອົາອັນນັ້ນນະ ບໍ່ເອົາອັນນັ້ນນະ ເອົານັ່ງຕັ້ງນະກ່ອນນະ. ເອີ ນັ້ນແຫຼະ ໃຫ້ພໍ່ນັ່ງຕັ້ງ ເພິ່ນນັ່ງ ສາມຄຳ ຂັນອອກກ່ອນ ຂັນອອກກ່ອນ. ເອົາ ແຕ່ທາງໄປ ເອົານີ້ ເອົາຕີນເຂົ້ານີ້. ບໍ່ ຕີນເຂົາໂລດ ເອົາເຂົາໂລດ ຕີນ. ລ້າງມືລ້າງຕີນເລີຍ ຫົດແຕ່ມືເດ້. ເປັນຄື ຄົນຫຼໍ່ປະຈຳໝູ່ບ້ານນະ. ເອົາມືກ່ອນເລີຍເນາະ. ເອົາມືກ່ອນ ເອົາມືມາ. ເອົາມືກ່ອນ. ເອີຍ ປີໃໝ່ຟ້າໃໝ່ ຂໍໃຫ້ພໍ່ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ ເບິ່ງແຍງລູກເຕົ້າຕໍ່ໄປ ແຕ່ມື້ນີ້ເປັນຕົ້ນໄປ ຂໍໃຫ້ພໍ່ແມ່ສຸຂະພາບແຂງແຮງ ໂຊກໝານລ່ຳລວຍ ຊື້ໄດ້ຂາຍໝານ ມີແຕ່ຄົນຮັກຄົນແພງ ນັບໜ້າຖືຕາ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າຕະຫຼອດໄປເດີພໍ່ເດີ. ໝັ້ນໃຫ້ຍືນ ໝັ້ນໃຫ້ຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ. ລ້າງແລ້ວແມ່ ເອົາມາຫຸບ. ເອົາ ໝັ້ນຍືນເນາະ. ນະ ແນວມັນແຫຼະ. ຕົກຫົວນ້ຳເລີຍ. ເອົາ ມາຕີນໃຫ້ ຍົກຂຶ້ນ ຍົກຂຶ້ນ. ເອີ ລູກດີມີແຮງ ໃຫ້ຄ້ຳໃຫ້ຄູນ. ຕົວດີໄດ້ຫງາຍທວດຢູ່ຫັ້ນແລ້ວເລີຍ. ເອົາລົງເລີຍ. ເອົາມາໄວ້ ບໍ່ ຂຶ້ນເທິງນີ້ ເຈົ້າກໍຂຶ້ນ ນັ່ງ ຂຶ້ນນັ້ນແຫຼະ ເກດແບບມື້ກີ້ນີ້ແຫຼະ. ເອົາລົງມາ ແມ່ກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຢູ່ເປັນໄປ ຂໍໃຫ້ຢູ່ໄດ້ໄປມາ ຢູ່ໝັ້ນຢູ່ຍືນ ອາຍຸໝັ້ນຂວັນຍືນ ຄວາມເຈັບຄວາມໄຂ້ຂໍໃຫ້ມັນຫາຍໄປໃນປີເກົ່າ ປີໃໝ່ຟ້າໃໝ່ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ຄິດເງິນຂໍໃຫ້ໄດ້ເງິນ ຄິດທອງຂໍໃຫ້ໄດ້ທອງ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືອອກໃຫ້ໄດ້ແກ້ວມະນີໂຊກ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້ານີ້ແຫຼະ ໝົດສູ່ຜູ້ສູ່ຄົນເດີ. ເປັນຫ້ວຍເລີຍ. ເອົາ ມາ ເຊິ່ງຫົວ ລ້າງກ່ອນແມ່. ລ້າງຕີນພຸ້ນນະ. ເອັກຂີ້ລືມເດ້ ໃຫ້ພໍ່ເອັກຂີ້ລືມ. ລະໄປກຳໃດທີ່ລູກເຕົ້າໄດ້ກະທຳໄປ ທັງວາຈາກໍດີ ທັງຄຳເວົ້າຕັ້ງໃຈກໍດີ ບໍ່ຕັ້ງໃຈກໍດີ ໃຫ້ອະໂຫສິກຳໃຫ້ລູກໃຫ້ເຕົ້າ ຄ້າຂາຍຫງາຍລົງ ໃຫ້ຂຶ້ນໃຫ້ເກີດ ໄປໃສມາໃສມີແຕ່ຄົນຮັກຄົນແພງ ລ່ຳລວຍ ໃຫ້ອາຍຸໝັ້ນຂວັນຍືນນະ. ເຈົ້າຕົນໜ້າໄປເດີ. ສາທຸ ມີກຳມາຄຳຄູນລະ ຫາເງິນສຸກມາ ເທື່ອໃດ ມີຂອງມີຄ່າຈະອັນຈັ່ງແນວລູກເຕົ້າໄດ້. ໝົດເລີຍ. ຕ້ອງເອົາມືເອົາ. ເອົາດຽວ ເອົາໄວ້ມາ ໄປເຮົາ ໄປເຮົາ ເອົາແຫຼະ ດີແຮງ ນີ້ເດີ ບອກອີໄວ້ ບອກເຖົ້າເດີ. ເທື່ອລະຄົນແມ່. ເຖົ້າ ດີແຮງແມ່ ດີແຮງເດີ. ໝົດເທື່ອລະຄົນເດີ. ເອົາໄດ້ ໄປໄດ້ ໄປໄດ້ແລ້ວ ເອົາໄປ. ເອົາເຂົ້າມາ ແຕ່ລະຄົນຈະເຫັນໜ້າເຫັນຕາ. ເປັນຫຍັງ ໂຮລາກະຂໍໃຫ້ຫາຍ ຂໍໃຫ້ເຊົາເດີ ປີໃໝ່ກະໃຫ້ໄຫຼເປັນປີເກົ່າເນາະ. ຍ້ອນ ຕິດຜົມກໍບໍ່ມັກເລີຍ. ດີແຮງເດີ ຫາຍສະບາຍ. ຮູ້ໃຫ້ໝັ້ນແຫຼະ ຕົວເອງກໍໄດ້ ຄືເກົ່າເລີຍ. ບໍ່ຫາຍໄປໃສ. ຄົນຫຼໍ່ປະຈຳບ້ານ. ສອງເທົ່າ ເອົາສອງເທົ່າ ໄດ້ໂຊກໝານລ່ຳລວຍ. ໄປເຂົ້າໄປຈ້າ. ເອົາ ໃຫ້ຂ້ອຍໄວ້ກໍໄດ້ບໍ່? ໄປດູນີ້ຫາກໍໄດ້ນາທີດຽວນີ້ບໍ່? ມາ ສອງນຳ. ເສງນີ້ຄືບໍ່ຮ້ອງຂຶ້ນມາ. ອ້າວ ປີໜ້າຟ້າໃໝ່ລະ ເຈົ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ຢູ່ກັບລູກກັບເຕົ້າ ບໍ່ແມ່ນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປຕະຫຼອດ. ຫຼໍ່ ເດ້ ຄົນຫຼໍ່ ມີແຮງ ເງິນຄ່າຄຳກໍໃຫ້ມັນໄດ້ມາດີເດ້ ເຈົ້າກໍໄດ້ ໄປ ມາ ພາເຂົ້າມາ ເຈົ້າກໍໄດ້ ຢູ່ດີມີແຮງ. ໄປໄດ້ສົ່ງໄດ້ ນະໂມນະ. ກໍຂໍໃຫ້ລູກໃຫ້ເຕົ້າຢູ່ດີມີແຮງເດີ ຫາຍເຈັບຫາຍໄຂ້ ຫາຍຫວັດ ຫາຍໄຂ້ ຫາຍເວນ ຫາຍພະຍາດ ຫາຍໂລຄາ ບໍ່ໃຫ້ເປັນບາບເປັນກຳເປັນເວນໃຫ້ພໍ່ໃຫ້ແມ່ ແລ້ວບັດນີ້ຫາຍພະຍາດໂລຄາ ຫາໄດ້ກໍຂໍໃຫ້ມັນໄດ້ ມັນດີສຸຂະພາບ. ຝຶກຄວາມອົດທົນ. ເອົາ ລຽງຄິວເຂົ້າມາ ເທື່ອລະຄົນ ເທື່ອລະຄົນ. ກໍເຊົາຊະ ນິໄສ ອັນນີ້ກໍຕ້ອງເປັນໃຫ້ດີໃຫ້ເຊົາຊະບັດນີ້. ໄຊລາ ນ້ອງໄຊລາ ບອກໃຫ້ຟັງຄວາມແດ່. ໄປລະເດີ ເປັນຈະໄປ ດື້ຢ່າດ້ານຫຼາຍ ເອົາມາ ມາເບຍ ເອົາ ຜູກເອົາຫຼັງຊາຍກ່ອນ. ໂອ້ ເອົາສອງເບື້ອງເລີຍບໍ່? ໂອ້ ເອົາສອງເບື້ອງເລີຍເນາະ. ມາ ລຸງຜູກໃຫ້ມາ. ມານີ້ນະ ເອົາໃຫ້ເພິ່ນ ໃຫ້ເພິ່ນນີ້ນະ ເຂົ້າດີເຂົ້າດີເດີ. ຄຸນພໍ່ຄຸນແມ່ ຄຸນອ້າຍຄຸນນ້ອງ ໄປມາທີ່ໃດເດີ. ໃຫ້ຢູ່ດີມີແຮງເດີ ຄວາມເຈັບກໍຊິໄດ້ ຄວາມໄຂ້ກໍຊິມີ ໃຫ້ໃຫຍ່ໃຫ້ສູງ ໃຫຍ່ມາໃຫ້ພໍ່ແມ່ ພໍ່ເຖົ້າແມ່ເຖົ້າ ໃຫ້ລຸງປ້າອາໄດ້ເພິ່ງພາອາໄສ ຮຽນເກັ່ງສິນໄດ້ ບວກໄດ້ໃຊ້ຟັງ ໃຫຍ່ໃຫ້ສູງ ຫາເງິນຫາຄຳໃຫ້ພໍ່ໃຫ້ແມ່ ໃຫ້ພໍ່ເຖົ້າແມ່ເຖົ້າ ເປັນຮົ່ມໂພຮົ່ມໄຊໃຫ້ເພິ່ນ ໄດ້ເພິ່ງພາອາໄສຕໍ່ໜ້າເດີ ເປັນຄົນຮູ້ເດີ ຂີ້ດື້ເດີ. ຮະ ເວົ້າຫຍັງເກາະ ງົງຢູ່ເພິ່ນວ່າ ທຳໜ້າງົງ. ຜູກອີກນີ້ຮະ ນັ້ນແຫຼະ. ລູກເຕົ້າຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍເວນ ຫາຍພະຍາດ ຈ້າແມ່ ຈ້າແມ່ ຄວາມສຸກຄວາມຈະເລີນມັນມີຢູ່ດີມີແຮງ. ເປັນຄົນຮູ້ຄົນດີເນາະ. ເອົາເດັກເຂົ້າມາ. ເຂົ້າໄປ ໄປຜູກເຈົ້າກ່ອນ. ລູກຢູ່ດີມີແຮງ ຫາຍພະຍາດໂລຄາ ໄປໄດ້ຄວາມໄຂ້ໄດ້ ຄືຂາຍຫຼາຍໂລງ ອັນໃດກໍຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ມັນຢູ່ດີມີແຮງ ມາຊ່ວຍ. ນີ້ເດີ ດຽວຕົງເດ້ ລູກຫຼານມາສົມມັດສົມມາ ຂໍໃຫ້ມີແຮງ ມີສຸຂະພາບຄວາມຈະເລີນ ມີອາຍຸວັນນະສຸຂັງພະລັງ ໄປມາກໍໄດ້ ຫາເງິນເທົ່າໃດ ຫາຄຳເທົ່າມາ ຂອງລູກຄ້າ ມັກຫຼາຍ. ໂອເຄ ທ່ານຜູ້ຊົມ ຫຼັງຈາກທີ່ພວກເຮົາໄດ້ສົມມາພໍ່ແມ່ໄປແລ້ວເນາະ ກັບນ້ອງນຸ່ມ ລູກຫຼານຫຼາຍໆຄົນແລ້ວ ດຽວນີ້ກໍທາງ FC ທາງເມືອງນອກເນາະ ເພິ່ນກໍໄດ້ຝາກເງິນມາເພື່ອວ່າໃຫ້ພໍ່ແມ່ ຫຼືວ່າໃຫ້ບ່າວຕຸກນີ້ໄດ້ໃຫ້ພໍ່ແມ່ໃຊ້ ແລ້ວກໍໃຫ້ນ້ອງນຸ່ງໃຊ້ໃນມື້ສົງການປີໃໝ່ ເປັນຂອງຂວັນປີໃໝ່ນະທ່ານຜູ້ຊົມ. ນ້ອງນຸ່ງກໍມີທັງໝົດນີ້ຫົກຄົນ ແຕ່ວ່າກໍຍັງມາບໍ່ຄົບເນາະ. ອັນນີ້ກໍຫຼານເນາະ ຜູ້ນີ້ຫຼານຊາຍເນາະ ແນະນຳຫຼານຊາຍ ແລະ ລູກຂອງນ້ອງສາວນີ້. ຫຼານຊາຍນີ້ຊື່ນາເດຍເນາະ ຊື່ນາເດຍ ອາຍຸ 2 ປີເນາະ ຫຼືວ່າ 2 ຂວບ ຜູ້ນີ້ເນາະ. ແລ້ວກໍຜູ້ນີ້ກໍຊື່ຕິກ ຕິກກໍເປັນນ້ອງສາວ ນ້ອງສາວຂອງຂ້ອຍເອງເນາະ ເປັນນ້ອງສາວຜູ້ຖັດນີ້ແຫຼະ. ແລ້ວກໍຜູ້ນີ້ກໍເປັນ ເບິ່ງກ້ອງແດ່ ອ້າຍ ອັນນີ້ຊື່ອ້າຍເນາະ ນ້ອງຊາຍຫຼ້າ ຂີ້ດື້ໝົດເທົ່ານັ້ນ ມຶນໝົດເທົ່ານັ້ນ. ອັນນັ້ນຊື່ນ້ອງອ້ອນເນາະ ຊື່ອ້ອນ. ກໍຍັງຮຽນຢູ່ ຜູ້ນັ້ນກໍຍັງຮຽນຢູ່ ມໍໃດລະ ກໍ ມ.4 ເນາະ ຜູ້ນີ້ ມ.2 ເນາະ. ອັນນີ້ໄປເຮັດວຽກແລ້ວ ອັນນີ້ນ້ອງຫຍັງນີ້ ບໍ່ແມ່ນເນາະ ແມ່ ເນາະ ຈ້າງເນາະ. ອັນນັ້ນກໍຄືທາງນັ້ນກໍຄື ນ້ອງຫຍັງອັນນີ້ ໂອ້ ບໍ່ແມ່ນເນາະ ພໍ່ກັບແມ່ຂອງຂ້ອຍເອງເນາະ. ອັນນີ້ກໍຊິໄດ້ເອົາເງິນໃຫ້ນ້ອງເນາະ ແຕ່ລະຄົນນັ້ນແຫຼະ ທີ່ວ່າທາງ FC ທາງເມືອງນອກຝາກມາໃຫ້ເນາະ ກໍຊິໃຫ້ນ້ອງໄວ້ເປັນຂອງຂວັນປີໃໝ່ເນາະ. ຊຶ່ງວ່າອ້າຍຜູ້ໜຶ່ງເນາະ ທີ່ເທົ່າທີ່ວ່າອ້າຍຜູ້ໜຶ່ງຈະເຮັດໃຫ້ໄດ້ ກໍມີເງິນຢູ່ກໍບໍ່ຫຼາຍນະທ່ານຜູ້ຊົມ. ຖ້າວ່າເປັນເງິນໄທເນາະ ຖ້າເພິ່ນຕີ 25,000 ກໍຊິຖືກຢູ່ 200 ບາດເນາະ 50,000 ກີບເນາະ. ອັນນີ້ກໍຊິມອບໃຫ້ນ້ອງສາວແຕ່ລະຄົນເນາະ. ທູບງາມກ່ອນ ເອົາບໍ່ເງິນນີ້ ທູບງາມ ທູບກ່ອນ ທູບແມ່ ຂອບໃຈເດີ. ຂອບໃຈເພິ່ນ ຂອບໃຈ ຂອບໃຈທ່ານຜູ້ຊົມ ຂອບໃຈອັນ FC ທາງເມືອງນອກເດີ ຂອບໃຈເດີ ຂອບໃຈ FC ເດີ ເອົາເງິນຊື້ນົມນີ້ເນາະ. ໂດຍແມ່ ໂດຍ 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 ໂດຍດັງໆ ເວົ້າດັງໆ ໂດຍ ຂອບໃຈເດີ. ອັນນີ້ເນາະ ອັນນີ້ໃຫ້ນ້ອງສາວ 50,000 ຂອບໃຈເດີ ໄປໝານລ່ຳລວຍ ຂອບໃຈ ແນມກ້ອງນະ ຂອບໃຈເນາະ ພີ່ ຂອບໃຈກ້ອງ ພີ່ ຂອບໃຈນະແມ່ຜູ້ ຂອບໃຈ ຂອບໃຈເດີ ຂອບໃຈເດີ ຂອບໃຈອ້າຍທາງເມືອງນອກເນາະ ໃຈໂລດນະ ບໍ່ຕ້ອງອາຍນະ ອາຍເຮັດຫຍັງ. ອັນນີ້ກໍເປັນຂອງຂວັນເລັກໆນ້ອຍໆ ທີ່ວ່າອ້າຍນີ້ຝາກມາໃຫ້ທາງເມືອງນອກ ກໍ ເອົາ ບ່າວຕຸກ ແລ້ວກໍທາງຄອບຄົວນີ້ກໍຂອບມົກຂອບໃຈຫຼາຍໆເນາະ ທີ່ວ່າເອື້ອຍອ້າຍນີ້ໃຫ້ການສະໜັບສະໜູນເນາະ ເຖິງວ່າຈະເປັນສ່ວນທີ່ວ່າບໍ່ນ້ອຍກໍຫຼາຍ ແຕ່ພວກເຮົາກໍພິທີ ເຂົາເອີ້ນວ່າເປັນຮີດຄອງປະເພນີເນາະ ຮີດ 12 ຄອງ 14 ຮີດຍີ່ຄອງເຈຍ ທີ່ວ່າເຮົາໄດ້ເຮັດຕາມຮີດຄອງປະເພນີ ກໍຄືວັນສົງການເນາະ ມານີ້ກໍຊິໄດ້ສິ້ນສຸດລົງສ່ຳນີ້. ຖ້າວ່າທ່ານຜູ້ຊົມທ່ານໃດທີ່ວ່າໄດ້ເຂົ້າມາຕິດຕາມຮັບຊົມຄລິບຂອງບ່າວຕຸກໃນຄລິບນີ້ ຫວັງວ່າຊິທ່ານຜູ້ຊົມຈະຖືກໃຈເນາະ ແລະ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພທາງທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ. ກ່ອນຈະຈາກກັນໄປເນາະ ກໍຢ່າລືມເນາະທ່ານຜູ້ຊົມ ຖ້າວ່າມັກໃນຄລິບນີ້ກໍຝາກໄວ້ຢູ່ໃນອ້ອມກອດຂອງທ່ານຜູ້ຊົມ ຝາກກົດຕິດຕາມ ກົດໄລ ກົດແຊຊ່ອງຂອງບ່າວຕຸກ ທາງຊ່ອງວິຖີລາວ ເຂົ້າໄປກົດຕິດຕາມກັນໄດ້ເລີຍເນາະ. ຂໍຂອບໃຈ.